ພັດທະນາຊິເຮັດຈັ່ງໃດ? ສະບາຍດີທ່ານຜູ້ຊົມທີ່ນັບຖື ແລະ ຮັກແພງ. ຖ້າຢາກໃຫ້ເມືອງລາວພົ້ນຈາກສະພາບດ້ອຍພັດທະນານັ້ນ, ລາວຕ້ອງເຮັດແນວໃດ? ເນື່ອງຈາກວ່າພັກລັດ ສປປ ລາວ ໄດ້ພະຍາຍາມ ແລະ ຕົວະປະຊາຊົນລາວ ແລະ ຕົວະສະຫະປະຊາຊາດມາຫຼາຍເທື່ອຫຼາຍທີມາແລ້ວ ແຕ່ບໍ່ສຳເລັດຈັກເທື່ອ, ຍ້ອນຫຍັງ? ຂ້າພະເຈົ້າມີຄຳຕອບດັ່ງຕໍ່ລົງໄປນີ້. ປະການທຳອິດແມ່ນປ່ຽນລະບອບການປົກຄອງ. ປ່ຽນແລ້ວຊິມີຜົນດີຈັ່ງໃດແດ່? ໜຶ່ງ, ລົ້ມເລີກອຳນາດຜະເດັດການເໜືອກົດໝາຍ. ສອງ, ລົ້ມເລີກການແບ່ງແຍກຊົນຊັ້ນ ແລະ ພັກຝ່າຍ. ສາມ, ລົ້ມເລີກລະບົບອະທຳ ບໍ່ຍຸຕິທຳ. ສີ່, ລຶບລ້າງສັນຍາມິດຕະພາບລາວຫວຽດ. ຫ້າ, ສົ່ງຄົນຫວຽດນາມ ແລະ ຈີນກັບປະເທດ. ຫົກ, ຍົກເລີກການຫຼິ້ນກິນແບບຟຸມເຟືອຍ. ເຈັດ, ປາບປາມຢາເສບຕິດຢ່າງສິ້ນເຊີງ. ແປດ, ຍົກເລີກສັນຍາສຳປະທານ 99 ປີ ເຂດເສດຖະກິດພິເສດສາມຫຼ່ຽມຄຳ. ເກົ້າ, ເຄົາລົບສິດຂອງປະຊາຊົນ ແລະ ຟັງສຽງຄຳຄິດເຫັນຂອງປະຊາຊົນ. 10, ເບິດທຸກຄົນ ບໍ່ວ່າຄະນະພັກ ແລະ ປະຊາຊົນ ຕ້ອງຢູ່ໃຕ້ກົດໝາຍ. 11, ຜູ້ນຳປະເທດທຸກຂັ້ນຕອນຂອງການປົກຄອງຕ້ອງມາຈາກປະຊາຊົນ, ເພື່ອປະຊາຊົນ ແລະ ເພື່ອຊາດຂອງຕົນ. 12, ລາວຕ້ອງເປັນລາວ, ລາວຕ້ອງເປັນເຈົ້າຂອງປະເທດຢ່າງແທ້ຈິງ, ຊາດອື່ນເຂົ້າມາຢູ່ກໍຕ້ອງເຄົາລົບສິດຂອງປະຊາຊົນລາວ. ຫຼັງຈາກນີ້ແລ້ວລາວຕ້ອງເຮັດຫຍັງແດ່? ໜຶ່ງ, ຕັ້ງລະບອບເສລີປະຊາທິປະໄຕຂຶ້ນ, ບໍລິຫານດ້ວຍລະບົບມີສະພານິຕິບັນຍັດ, ສະພາຕຸລາການ ແລະ ສະພາບໍລິຫານ ໂດຍມີຫຼາຍພັກການເມືອງ. ປະຊາຊົນມີສິດເລືອກເອົາຜູ້ນຳຂອງຕົນເອງ. ສອງ, ໃຊ້ລະບົບດິຈິໂຕບໍລິຫານປະເທດ ຊຶ່ງເປັນລະບົບທັນສະໄໝ. ສາມ, ພັດທະນາປະເທດໃຫ້ຖືກຈຸດແຫ່ງຄວາມຕ້ອງການຂອງປະຊາຊົນ ແລະ ປະເທດຊາດຢ່າງຍັ່ງຍືນ. ສີ່, ເຮັດໃຫ້ປະເທດລາວເປັນຈຸດສູນກາງການຄ້າຂອງເອເຊຍ ແລະ ທົ່ວໂລກ. ຫ້າ, ສົ່ງເສີມໃຫ້ລາວມີການສຶກສາຂັ້ນພື້ນຖານ ແລະ ຂັ້ນດີທີ່ສຸດ. ຫົກ, ປັບປຸງສາທາລະນະສຸກໃຫ້ທັນສະໄໝ, ທຸກຄົນມີສິດໄດ້ຮັບບໍລິການທາງດ້ານສາທາລະນະສຸກຂັ້ນພື້ນຖານຢ່າງເທົ່າທຽມກັນ. ເຈັດ, ທຸກຄົນຕ້ອງມີສິດເສລີພາບປະຊາທິປະໄຕເທົ່າທຽມກັນ, ບໍ່ວ່າຍິງ ແລະ ຊາຍກໍມີສິດສະເໝີພາບເທົ່າທຽມກັນທຸກດ້ານ. ແປດ, ທຸກຄົນມີສິດເຮັດວຽກນຳລັດຖະບານໂດຍບໍ່ເລືອກພັກຝ່າຍການເມືອງທີ່ສັງກັດຢູ່ແຕ່ຢ່າງໃດ. ເກົ້າ, ພາສາລາວຕ້ອງເປັນພາສາທາງການ ແລະ ເປັນພາສາກາງຂອງຊາດ. 10, ສາສະໜາພຸດຕ້ອງເປັນສາສະໜາຫຼັກຂອງຊາດ, ທຸກຄົນຕ້ອງເຄົາລົບນັບຖື ແລະ ປົກຮັກສານຳກັນ. 11, ຊຸກຍູ້ໃຫ້ຄົນລາວມີວຽກເຮັດງານຕາມຄວາມຮູ້ຄວາມສາມາດຂອງໃຜລາວຢ່າງສະໝ່ຳສະເໝີ. 12, ສ້າງຕັ້ງກອງທັບຢ່າງເຂັ້ມແຂງ ແລະ ມີຄວາມຮູ້ຄວາມສາມາດໃຫ້ເທົ່າທຽມກັບຊາດອື່ນເຂົາ. 13, ສ້າງສະຖາບັນຕຳຫຼວດຜູ້ພິທັກຮັກສາສັນຕິລາດໃຫ້ເຂັ້ມແຂງ ແລະ ຍຸຕິທຳ. 14, ຟື້ນຟູສັງຄົມ ແລະ ຮີດຄອງປະເພນີລາວເຮົາ ຊຶ່ງເປັນມໍລະດົກຂອງຊາດຄືນມາໃຫ້ຈົບງາມຄືເກົ່າ. 15 ແລະ ອື່ນໆທີ່ເຫັນຈຳເປັນໃນການເລີ່ມເຕົ້າ. ສະນັ້ນ, ຖ້າພວກເຮົາຄົນລາວລູກເຂົ້າໜຽວນຳກັນນີ້, ບໍ່ວ່າຊິຢູ່ແຫ່ງຫົນມົນທົນໃດກະຕາມໃນໂລກໜ່ວຍນີ້, ຄວນໂຮມແຮງໂຮມໃຈກັນເຂົ້າເປັນໜຶ່ງດຽວ, ດັ່ງເຂົ້າໜຽວຕິດມືລຸກຂຶ້ນອອກມາຕໍ່ສູ້ຂັບໄລ່ບັນດາປະເດັດການຂາຍຊາດອອກຈາກພື້ນແຜ່ນດິນລາວໃຫ້ໝົດກ້ຽງ, ຢ່າໃຫ້ເຫຼືອເປັນພະຍາດເຈາະໄສ້ເຈາະພຸງປະເທດຊາດດັ່ງປັດຈຸບັນນີ້. ຖ້າບໍ່ຮີບຮ້ອນ ຊັບໃນດິນສິນໃນນ້ຳ ບໍ່ຄຳບໍ່ແກ້ວທີ່ປະເທດເຮົາມີຢ່າງອຸດົມສົມບູນແຕ່ເໜືອຮອດໃຕ້, ພວກເຂົາກະຊິຂາຍໃຫ້ຈີນໃຫ້ຫວຽດເອົາເງິນໄປຄູນຮັ່ງຄູນມີໃຫ້ແກ່ຄອບຄົວ ແລະ ພັກພວກຂອງເຂົາຈົນໝົດ. ລູກລາວຫຼານລາວຜູ້ເກີດໃໝ່ໃຫຍ່ລຸນກະຊິພາກັນອຶດຢາກທຸກໜັກອະນາຖາກັນທັງຊາດພີ່ນ້ອງ, ທຸກຄົນຕ້ອງລຸກຂຶ້ນຕໍ່ສູ້ທຸກວິທີທາງເທົ່າທີ່ຄິດໄດ້ຫາເຫັນ, ໂດຍສະເພາະແມ່ນຢ່າຮ່ວມມື ແລະ ໃຫ້ທ້າຍພວກມັນເດັດຂາດ, ອັນນີ້ກະຖືວ່າເປັນອາວຸດອັນສ້ຽມເຫຼັ້ມຄືກັນ. ສູ້ ສູ້ ສູ້! ອົງສຳມາສຳພຸດທະເຈົ້າໄດ້ຕັດໄວ້ວ່າ, ທຸກສິ່ງທີ່ເກີດຂຶ້ນນັ້ນມັນຈະຕັ້ງຢູ່ແລ້ວດັບໄປໃນມື້ໜ້າ. ລະບອບຄອມມູນິດເກີດຂຶ້ນແລ້ວກໍຈະດັບໄປໃນມື້ໜຶ່ງ, ຊ້າຫຼືໄວແລ້ວແຕ່ຄວາມພະຍາຍາມຂອງພວກເຮົາ. ຂໍໃຫ້ທຸກຄົນໂຊກດີ, ລາກ່ອນ, ສະບາຍດີ, ບາຍ.